ໄປສາມຄົນກັບລີງນ້ອຍ ກັບປ້າ. ຕອນນີ້ຝົນເຊົາຕົກ ໄປກັບ ນີ້ກໍຈະເປັນລີງນ້ອຍ ແມ່ພິມຕັ້ງຊື່ໃຫ້ລີງນ້ອຍ. ສະບາຍດີ. ຢາກເຫັນແຕ່ ສະຫວັດດີຄັບ. ສະຫວັດດີຄັບ FC ສູ່ຄູ່ສູ່ຄົນ. ສະຫວັດດີຄັບ FC ສູ່ຄູ່ສູ່ຄົນ. ຊຸດນ້ອຍ ບໍ່ຮູ້ຫຍັງ. ສະບາຍດີເດີປ້າ. ໂດຍ ສະບາຍດີ. ໄປໃສມື້ນີ້? ໄປເບິ່ງງົວ. ເຫັນແລ້ວບໍ່ງົວ? ຍັງ. ໄປ. ລີງນ້ອຍກໍເວົ້າແວບໆໆໆ ທຸງໆ ສະໂຫຣ. ນ້ອງດື່ມກັບນ້ອງທິວກະລົງຍ່າງ ທາງຍາກ ປະໄປ. ລີງນ້ອຍນີ້ ເມື່ອຍບໍ່? ໄປຫາ ພີ້ລະ ໄປຫາງົວບັກໄກໆ. ລີງນ້ອຍກໍຢາກໄປ. ຂຶ້ນລົດ. ລີງນ້ອຍນີ້ກໍບໍ່ຍອມຢູ່ເຮືອນນະພີ່ນ້ອງ. ດຸ ທຸງໆ. ລີງນ້ອຍກໍໄດ້. ອີດອກ ຢ້ານລົດ. ອາຕິໂທ ນ້ຳ ເປັນນະ. ຄວາຍເຂົ້າປ່າ. ກະຕອນນີ້ນ້ອງດື່ມກັບປ້າ ແລ້ວກະກັບຫຼານກະຊິໄປເບິ່ງສວນມັນ ນ້ອງດື່ມກັບປ້າ. ເບິ່ງເອົາສະພາບເສັ້ນທາງເນາະ ພີ່ນ້ອງເອີຍ ຄວາມທຸກຍາກລຳບາກລຳບົນ. ເຮົາກໍຈອດປະລົດຢູ່ທາງເນາະ ພໍ່ແມ່ພີ່ນ້ອງ ເພາະວ່າເຮົາຂຶ້ນລົດບໍ່ໄດ້ ເຮົາເລີຍຍ່າງ. ລະຫວ່າງຍ່າງຕາມທາງ ປ້າກັບຫຼານກໍໂສ້ກັນເວົ້າກັນ. ຫຼານກໍຖາມວ່າ ຊິຮອດຫຼືບໍ່ປ້າ? ກໍບໍ່ວ່າກັນ. ເຮົາກໍຍ່າງໄປ ພາ FC ພໍ່ແມ່ພີ່ນ້ອງທຸກໆທ່ານ ພາໄປເບິ່ງສວນມັນນຳກັນ. ຊິງາມບໍ່ງາມກໍໄປເບິ່ງໄປຊົມນຳກັນ. ເຮົາກໍມາແຕ່ເບິ່ງງົວໄປທີ່ລຽບຮ້ອຍ ເຮົາກໍແວະໄປເບິ່ງສວນມັນຕໍ່. ເບິ່ງສວນມັນຕໍ່ ເຮົາກໍກັບທຸງໆ ສະໂຫຣ. ເມື່ອຍ. ໃຜບອກໃຫ້ໄປ? ຮະ? ລີງນ້ອຍວ່າເມື່ອຍ. ໃຜບອກໃຫ້ໄປ? ບອກໃຫ້ຢູ່ເຮືອນນະ ບາງຢ່າງ. ປາຈິໂທ ເອີຍ ຕັ້ງແວ່ເຮົາໝົດ ບິງເກັດໂຕ. ອັນນີ້ລະສວນມັນ ຈັກຖືກຫຍັງມາ ມັນກົດຫົວ. ສວນມັນນີ້ກໍໄດ້ ບໍ່ຢາກເຊື່ອສາຍຕາ ແຕ່ຕ້ອງເຊື່ອໄປ ລີງນ້ອຍ. ໂອ້ຍ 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 ຈັກເປັນແນວໃດ ສວນມັນຄືເປັນແນວນີ້. ຫານ. ງົວເຂົາ ໂອ້ຍ ຫ່ານຢູ່ເທິງກະເບິດ ງົວເຂົ້າສວນມັນຕອນ ອີເຕຍເຕຍກະແຕນເບັງລຳ. ນີ້ກໍຈະເປັນສວນມັນນະຄະ. ປາດໂທ້ ລະອຽດ ງົວເຮັດສວນມັນ. ໂອ້ຍເນາະ. ອາຫານເບິດເຖິງ ເປັນໂລກຊຶມເສົ້າແລ້ວ ເບິ່ງສວນມັນແນວນີ້. ລະອຽດ. ຢູ່ເທິງ ເບິດສວນມັນພີ່ນ້ອງ ຈັກງົວໃຜເຂົ້າ ນີ້ເຫັນບໍ່ ເສຍຫາຍເບິດ. ເທິງກະເບິດ ມີໄລກອກກອກກອກ ເບິດສວນມັນຕາຍຄັກບັດນີ້ພີ່ນ້ອງ. ກອກອີເດັກເລີຍທ້າຍ ໂອ້ຍ ເບິດ ປວດຫົວ ເສຍດາຍມັນເດ້ພີ່ນ້ອງເອີຍ. ນີ້ເຫັນບໍ່ ຈັກມັນເຂົ້າທາງໃດ ກ້ຽງ ມັນເຮັດນີ້ ເບິດ. ໂອ້ຍ ລະອຽດ. ເບິດ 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 ເບິດ. ຊ່ວງຝົນຕົກ ເພາະວ່າບໍ່ໄດ້ໄປພີ່ນ້ອງ ງົວມັນກໍເລີຍເຂົ້ານີ້. ຊ່ວງຝົນຕົກ ເພາະວ່າໄປບໍ່ໄດ້. ເບິດເລີຍ ນີ້. ຊ່ວງຝົນຕົກສີ່ຫ້າມື້ນີ້ບໍ່ໄດ້ໄປ ເບິດ. ໂອ້ຍ ຕາຍຄັກບັດນີ້ ຊິເອົາເງິນມາແຕ່ໃສເດີ ໃຊ້ປີໜ້າ. ຄັນມັນໄດ້ເຂົ້າແລ້ວມັນເຂົ້າເລີຍພີ່ນ້ອງ ບໍ່ຢູ່ເລີຍ. ນີ້ ໂອ້ຍ ເສຍດາຍມັນເດ້ ເບິດເຮັດ ນີ້. ຍັງໃໝ່ໆ ພີ່ນ້ອງ ວ່າຊ່ວງຝົນຕົກນີ້ແມ່ນເຂົ້ານີ້. ໂອ້ຍ ເສຍດາຍມັນເດ້. ຫຍ້າກໍບໍ່ທັນໄດ້ເສຍ ເບິດພີ່ນ້ອງ. ບໍ່ເຫຼືອເລີຍ. ທາງນີ້ແຫຼະມັນເຂົ້າພີ່ນ້ອງ ວ່າທາງນີ້ຈະເບິ່ງມັນແປນ ມີເຈົ້າຂອງງົວນະພີ່ນ້ອງ ເພາະວ່າຫົວນີ້ ເຂົາກໍລາມຢ່າງດີນີ້ ຂະຫຍັນມີເຈົ້າຂອງ ແລ້ວເຂົາໄປໄລ່ງົວ ໄລ່ງົວອອກນີ້ ເຫັນບໍ່ພີ່ນ້ອງ ມັນເຂົ້າທາງນີ້ ເພາະວ່າຫົວນີ້ ບໍ່ວ່າຕິ ມັນຊິອັນນັ້ນ ມັນເຂົ້າທາງນີ້ພີ່ນ້ອງ ນ້ຳຕາໄຫຼ ເສຍດາຍມັນ ເບິດເລີຍມັນເຮັດ ຢູ່ລຸ່ມມັນເບິດກວ່ານີ້ ນ້ອງດື່ມຊິໄຫ້ແລ້ວພີ່ນ້ອງ ບໍ່ ເສຍຄ່າແຮງແມ່ພິມຈ້າງ ເຂົາເສຍຫຍ້າ ຄັນມັນໄດ້ເຂົ້າ ມັນເຂົ້າເລີຍພີ່ນ້ອງ ບໍ່ຢູ່ ມີແຕ່ໄປແປງຫົວແຫຼະມື້ອື່ນ ຕອນແລງມື້ນ້ອງດື່ມຈຶ່ງເມືອບ້ານ. ຕອນນີ້ກໍ 17 ໂມງປາຍແລ້ວພີ່ນ້ອງ ຢາກຄ່ຳແລ້ວ ແປງກໍບໍ່ທັນ. ຄັນເຮົາສອງຄົນເຮົາຊິແປງ ແຕ່ແມ່ກັບຫຼານເລີຍບໍ່ໄດ້ແປງ ຢ້ານອີ່ຕອນຫຼານຄ່ຳມືດ. ເບິດ ນັ້ນພີ່ນ້ອງ ລະອຽດເຮັດ ແຕ່ວ່າເຮົາເລາະຖ່າຍບໍ່ທົ່ວພີ່ນ້ອງ ມັນມືດລະ ຢາກຄ່ຳ ມີແຕ່ວ່າເຮົາຊິໄປແປງຫົວມື້ອື່ນ ເບິດ. ສົງສານແມ່ພິມ ເສຍແຮງ ເສຍແຮງທີ່ຈ່າຍ ຈ້າງຄົນມາເສຍຫຍ້າ ບັດສຸດທ້າຍງົວຄວາຍເຂົ້າທຳລາຍສວນມັນ. ໂຫ ຢູ່ລຸ່ມກໍລະອຽດ ມັນເຮັດຢູ່ລຸ່ມພີ່ນ້ອງ ມັນກໍບໍ່ງາມປານໃດ. ນີ້ຫຍ້າກໍຫຍ້າ ມີແຕ່ວ່າເຮົາຊິຖາງ ບໍ່ເສຍ ຖາງເອົາ. ເບິດ ງົວມັນເລາະທົ່ວເລີຍພີ່ນ້ອງ. ກລັກເອົາປະເປາະຫຼັບມັນນະ. ເບິດ ມັນເຮັດ ນີ້ເນາະ. ບ່ອນນີ້ລະມັນງາມ ມັນໜ້ອຍໜຶ່ງງາມພີ່ນ້ອງ ແຕ່ວ່າງົວເຮັດໝົດ. ງົວກໍພໍງົວ ບໍ່ຮູ້ຈັກອີ່ຕົນເຈົ້າຂອງມັນ. ຮົາກໍຊິເດີນທາງກັບແລ້ວພີ່ນ້ອງ. ຢູ່ນີ້ກໍບໍ່ງາມ ມັນພີ່ນ້ອງ ບໍ່ງາມປີນີ້ ເພາະວ່າປູກໄດ້ 3 ປີແລ້ວກໍປີນີ້ ບາດນີ້ ຕອນນີ້ເຮົາກໍກຳລັງເດີນທາງກັບໄປທີ່ຮຽບຮ້ອຍ ຕາເວັນກໍລົງພູແລ້ວ ຕາເວັນກໍຕົກແລ້ວ ຕາເວັນກໍຕົກແລ້ວເດີ ຕອນນີ້ເຮົາກໍມາຮອດເຂື່ອນ ນ້ຳຂຶ້ນຫຼາຍ ນ້ຳຂຶ້ນຫຼາຍພີ່ນ້ອງເອີຍ ຢູ່ບ່ອນ ຂຶ້ນຫຼາຍກວ່າເກົ່າ ວັນນີ້ກໍເປີດປິດນ້ຳ ວິວ ແຕ່ເສຍດາຍມັນຊິຄ່ຳຊິມືດ ເລີຍບໍ່ເຫັນແຈ້ງປານໃດເນາະ ຢູ່ລຸ່ມກັບບ້ານນ້ອງເດີມ. ຝົນຊິຕົກລະ ເບິ່ງ ນ້ຳຫຼາຍ ນ້ອງໝາກໍວິ່ງກ່ອນ ນ້ຳຕາດ ເຫັນບໍ່? ນ້ຳຕາດ. ບ້ານນ້ອງດື່ມຝົນຕົກເລີຍເດີ ນ້ອງເອີຍ ລຸ່ມກໍເປັນ. ກາງລາຍພີ່ນ້ອງ FC ສຸຂູສຸຄົນ ວ່ານ້ອງທິວກໍຊິເດີນທາງກັບເຮືອນ ເພາະວ່າຢ້ານຄ່ຳມັນມືດ ເພາະວ່າຕອນນີ້ກໍຕາເວັນລົງພູແລ້ວ ຕາເວັນຕົກດິນ ຕາເວັນຕົກດິນ ກະຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານເດີ ທີ່ຮັກແພງເອັນດູຄລິບນ້ອງດື່ມແຕ່ຕົ້ນຈົນຈົບ ແລະ ບໍ່ຂ້າມໂຄສະນາ ແລະ ສົ່ງກຳລັງໃຈໃຫ້ນ້ອງດື່ມໂດຍມາຕະຫຼອດ. ຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເຮັດວຽກການງານອັນໃດ